ສະບາຍດີເອື້ອຍນ້ອຍ. ສະບາຍດີ. ຢາກສອບຖາມວິທີການເຂົ້າໄປຕອບຄຳຖາມຢູ່ໃນເວັບໄຊຂອງໂຮງຮຽນເນາະ ເພາະວ່າເຫັນນັກຮຽນຄອມເມັນ ຫຼືວ່າອິນບັອກເຂົ້າມາຫຼາຍ ຢາກຮູ້ວ່າວິທີເຂົ້າໄປຕອບຢູ່ໃນເວັບໄຊໃນມືຖືເນາະ ຢູ່ໃນໂຮງຮຽນຫັ້ນ ບໍ່ຮູ້ວ່າຈະເຂົ້າວິທີໃດ ແລ້ວກະເຂົ້າໄປໃນຮູບແບບໃດ. ໄດ້ ດຽວຈະມາແນະນຳໃຫ້ເນາະ ວິທີເຂົ້າກໍບໍ່ຍາກເນາະ ພຽງແຕ່ເຂົ້າໄປຄົ້ນຫາຄຳວ່າ ທິບໄດວິງສະຄູນ. ທິບໄດວິງສະຄູນເນາະ. ຫຼືວ່າພິມຄຳວ່າ ທິບສະຄູນ ຫຼືວ່າພິມຄຳວ່າ ທິບໄດວິງ ກໍໄດ້ເນາະ. ເຈົ້າ. ແລ້ວມັນກໍຈະຂຶ້ນມາ. ເຂົ້າໄປລອງເບິ່ງເນາະ ພິມທິບ ເຂົ້າໄປເລີຍ ແລ້ວເຮົາຈະເຫັນຂຶ້ນມາເນາະ ຄຳວ່າ ທິບໄດວິງສະຄູນ ກົດເຂົ້າໄປ. ກົດທິບໄດວິງສະຄູນເນາະ. ແມ່ນ. ເຂົ້າໄປ ຈາກນັ້ນ ຈາກນັ້ນແລ້ວກໍຈະເຫັນເນາະ ໜ້າເວັບໄຊຂຶ້ນມາ. ເຈົ້າ. ແລ້ວເຮົາກໍເລື່ອນຂຶ້ນ ເລື່ອນຂຶ້ນ ເລື່ອນຂຶ້ນ ກໍຈະເຫັນຄຳວ່າ ຄຳຖາມແບບຫຍໍ້ເນາະ ແລ້ວກໍມີຄຳຖາມພາສາອັງກິດ. ເຈົ້າ. ແລ້ວກໍມີຄຳຖາມທີ່ພົບບ່ອຍເນາະ ໂຕນີ້ເຮົາກໍບໍ່ໄດ້ກົດເຂົ້າໄປ. ເລື່ອນຂຶ້ນມາອີກ ບາດນີ້ເລື່ອນຂຶ້ນໄປ ບາດນີ້ຈະມາເຫັນຄຳວ່າປ້າຍສັນຍານ. ປ້າຍສັນຍານ. ແມ່ນ. ເຈົ້າ. ເຫັນຄຳວ່າປ້າຍສັນຍານເນາະ ອັນນີ້ຈະເປັນຄຳຖາມ ຄຳຖາມໝວດປະເພດປ້າຍສັນຍານເນາະ ເລື່ອນມາທາງຂ້າງ ບາດນີ້ ເລື່ອນໄປທາງຂ້າງເນາະ. ເລື່ອນມາທາງຂ້າງ ແລ້ວຈະມີຄຳຖາມເປັນພາສາອັງກິດ. ເຈົ້າ. ແລ້ວກໍເລື່ອນໄປອີກ ຈະເປັນເຕັກນິກຂັບຂີ່. ເຈົ້າ. ກໍເລື່ອນໄປອີກເນາະ ມີກົດຈະລາຈອນ. ເຈົ້າ. ເລື່ອນໄປອີກແມ່ນຄຸນສົມບັດນັກຂັບຂີ່. ເຈົ້າ. ກໍເລື່ອນໄປອີກ ອຸບັດຕິເຫດ. ເລື່ອນໄປອີກແມ່ນລົດຈັກເນາະ. ເຈົ້າ. ອັນນີ້ເປັນຄຳຖາມປະເພດລົດຈັກ. ເລື່ອນໄປອັນສຸດທ້າຍແມ່ນສຸຂະພາບຜູ້ຂັບຂີ່. ເຈົ້າ. ບາດນີ້ເຮົາຊິມາລອງເຂົ້າເບິ່ງເນາະ ມາລອງເຂົ້າເບິ່ງຂອງລົດຈັກເບິ່ງ. ເລື່ອນກັບຄືນ. ເຈົ້າ. ເຈົ້າ. ຄລິກເຂົ້າໄປຄຳວ່າລົດຈັກເລີຍເນາະ. ເມື່ອຄລິກເຂົ້າໄປແລ້ວລໍຖ້າບຶດໜຶ່ງ. ບາງເທື່ອນີ້ການເຂົ້າລະບົບ ມີບາງຄົນທີ່ວ່າເພິ່ນສອບຖາມເຂົ້າມາເນາະ ລະບົບ ມີບາງຄັ້ງທີ່ວ່າລະບົບບໍ່ໄດ້ນີ້ກໍເປັນຍ້ອນອັນເຊີເວີຂອງທາງຕ່າງປະເທດເພິ່ນມີການອັບເດດ. ມັນຈະເຮັດໃຫ້ເຂົ້າ ບາງທີທີ່ເຂົ້າ ແມ່ນ ເຮັດໃຫ້ເຂົ້າຊ້າເນາະ ເຂົ້າຊ້າ ຫຼືວ່າເຂົ້າບໍ່ໄດ້ ຫຼືວ່າເຂົ້າບໍ່ໄດ້ເລີຍເນາະ. ສະນັ້ນຖ້າມັນເປັນແບບນັ້ນ ຖ້າເປັນແບບນັ້ນນີ້ ເຮົາສາມາດແຈ້ງມາທາງເຟສບຸກຂອງໂຮງຮຽນກໍໄດ້ເນາະ. ເຈົ້າ. ຕອບ ແລ້ວທາງເຮົາກໍຈະມີແອດມິນຄອຍຕອບ ເພື່ອວ່າເຊັກເບິ່ງວ່າເວັບໄຊມີບັນຫາຫຍັງບໍ່ເນາະ. ເຈົ້າ. ຖ້າວ່າທາງເຮົາໄດ້ກວດເບິ່ງແລ້ວ ເພິ່ນແກ້ໄຂໃຫ້ແລ້ວ ຖ້າວ່າສາມາດເຂົ້າໄດ້ແລ້ວ ທາງເຮົາກໍຈະແຈ້ງໃຫ້ນັກຮຽນສາມາດເຂົ້າໄປເບິ່ງໄດ້ເນາະ. ເຈົ້າ ເຈົ້າ. ຕອນນີ້ເຮົາມາກົດເຂົ້າລໍຖ້າບຶດໜຶ່ງ. ຕອນນີ້ເຮົາເຂົ້າມາແລ້ວເນາະ. ເຈົ້າ. ກໍຈະມີເປັນຄຳອະທິບາຍເນາະ ຄຳອະທິບາຍເຕັກນິກລົດຈັກ ກໍອ່ານເບິ່ງຕາມຄຳອະທິບາຍ. ແລ້ວບາດນີ້ເຮົາມາກົດປຸ່ມທາງຂ້າງນີ້ ຈະເປັນປຸ່ມຕໍ່ມານີ້ເນາະ ເປັນຮູບສີ່ຫຼ່ຽມນີ້ ກົດເຂົ້າໄປບາດໜຶ່ງ. ເຈົ້າ. ເປັນຄຳຖາມ ມັນຈະມີສອງໝວດເນາະ. ເຈົ້າ. ເຕັກນິກລົດຈັກໝວດທີໜຶ່ງ ແລ້ວກໍໝວດທີສອງ. ທີນີ້ເຮົາມາລອງກົດໂຕໝວດທີໜຶ່ງເບິ່ງກ່ອນ. ມັນຈະມີ 10 ຄຳຖາມ. ກົດເຂົ້າໄປແລ້ວລໍຖ້າເນາະ ແລ້ວກໍຈະຂຶ້ນມາມີຂຽນຄຳວ່າເຕັກນິກລົດຈັກເນາະ ແລ້ວກໍມີຈັບເວລາ ແລ້ວກໍມີເປີເຊັນ. ຖ້າວ່າເຮົາຊິເລີ່ມຕອບ ເຮົາກໍກົດຄຳວ່າສະຕາດໄດ້ເລີຍ. ກົດສະຕາດເນາະ. ແມ່ນ. ແບບວ່າເຮົາຈະເຂົ້າໄປຊ້ອມຢູ່ໃນນີ້ເລີຍເນາະ ເວລາຕອບຄຳຖາມມາເນາະ. ແມ່ນ. ກໍຈະຂຶ້ນມາເນາະ ຄຳຖາມທຳອິດ. ໂຕນີ້ແມ່ນຈຸດດີຂອງລົດຈັກຢ່າງໜຶ່ງນີ້ຄືແນວໃດ? ເຈົ້າ. ຈຸດດີລົດຈັກຈະມີສາມຂໍ້ໃຫ້ເລືອກເນາະ. ເຈົ້າ. ຂັບຂີ່ສະດວກ ມີຄວາມປອດໄພສູງ. ຂໍ້ສອງ ຂະໜາດກະທັດຮັດ ໄປໄດ້ທຸກເສັ້ນທາງ. ຂໍ້ສາມ ມີການຊົງຕົວດີໃນເວລາຂັບຂີ່ດ້ວຍຄວາມໄວສູງ. ຖ້າຄິດວ່າຂໍ້ໃດຖືກກໍໃຫ້ຄລິກເອົາເລີຍເນາະ. ໃຫ້ຄລິກເອົາຂໍ້ທີ່ຖືກເນາະ. ແມ່ນ ຄລິກເອົາເລີຍ. ຫຼັງຈາກຄລິກແລ້ວເນາະ ເຮົາມາກົດ ສະດວກປອດໄພ ກົດ ຂະໜາດກະທັດຮັດທຸກເສັ້ນທາງ. ກົດຂໍ້ສອງ. ອີກ ແລ້ວມາກົດຂໍ້ສອງເນາະ. ແມ່ນແຫຼະ ຫຼືວ່າກົດເນັກກໍໄດ້ເນາະ. ເຈົ້າ ລອງກົດເນັກ ແລ້ວມັນຈະ ເບິ່ງ ມັນຈະເລື່ອນໄປຂໍ້ຕໍ່ໄປເນາະ. ແມ່ນ ຂໍ້ສອງ. ບັດນີ້ຂໍ້ສອງ ເຮົາກໍມາອ່ານເບິ່ງຈຸດອ່ອນຂອງລົດຈັກມີຫຍັງແດ່ ກໍມີໃຫ້ເລືອກຄືເກົ່າເນາະ. ເຈົ້າ. ໜຶ່ງ ແມ່ນການຊົງໂຕບໍ່ໄດ້ດີ ແລະ ລົ້ມງ່າຍ. ສອງ ຂັບຂີ່ຂຶ້ນ ຫຼື ລົງຄ້ອຍຊັນບໍ່ສະດວກ. ຂໍ້ສາມ ການບົວລະບັດຮັກສາຍາກເນາະ. ຄິດວ່າຂໍ້ໃດຖືກ ເຮົາກໍກົດເອົາເລີຍນະ. ບັດນີ້ມາກົດເນັກຕໍ່ໄປ. ຕໍ່ໄປເນາະ ຂໍ້ທີສາມ ແວ່ນຂ້າງໃຊ້ໄວ້ເຮັດຫຍັງ? ຂໍ້ໜຶ່ງເນາະ ໃຊ້ໄວ້ແຍງກ່ອນອອກລົດ. ຂໍ້ສອງ ໃຊ້ໄວ້ເບິ່ງຄົນຍ່າງຢູ່ທາງຫຼັງ. ຂໍ້ສາມ ໃຊ້ໄວ້ແຍງເບິ່ງລົດທີ່ແລ່ນມາທາງດ້ານຫຼັງໃນເວລາຂັບຂີ່ຕາມເສັ້ນທາງເນາະ. ເຈົ້າ. ຂໍ້ໃດຖືກເຮົາກໍຕິກເອົາ ແລ້ວກໍກົດເນັກຕໍ່ໄປເນາະ. ບັດນີ້ມາຂໍ້ສີ່ ບັດນີ້ການຈູງລົດຖອຍຫຼັງທີ່ຖືກຕ້ອງຄວນເຮັດແນວໃດ? ໜຶ່ງ ຢືນຢູ່ທາງດ້ານຊ້າຍຂອງລົດ, ມືທັງສອງຈັບເຂົາລົດ, ແລ້ວຄ່ອຍໆເຄື່ອນໄປທາງຫຼັງຊ້າໆ. ຂໍ້ສອງ ຢືນຢູ່ທາງດ້ານຂວາຂອງລົດ, ມືຂວາຈັບເຂົາລົດ, ມືຊ້າຍຈັບທາງທ້າຍລົດ, ແລ້ວຄ່ອຍເຄື່ອນໄປທາງຫຼັງຊ້າໆ. ຂໍ້ສາມ ຢືນຢູ່ທາງດ້ານຊ້າຍຂອງລົດ, ມືຊ້າຍຈັບເຂົາລົດ, ມືຂວາຈັບທາງທ້າຍລົດ, ແລ້ວຄ່ອຍໆເຄື່ອນໄປທາງຫຼັງຊ້າໆ. ຊ້າໆ. ຄິດວ່າຂໍ້ໃດຖືກເນາະ ເຮົາກໍຕິກເອົາ. ແລ້ວກໍໄປຂໍ້ຕໍ່ໄປ. ບັດນີ້ມັນຈະບໍ່ມີຄຳວ່າເນັກເນາະ ເຮົາກໍ ເມື່ອກີ້ຮອດຂໍ້ໃດ? ຂໍ້ສີ່ເນາະ. ບັດນີ້ເຮົາກໍມາກົດເອົາຂໍ້ຫ້າເນາະ. ອາດຈະຂຶ້ນມາຂໍ້ຫ້າ. ບັດນີ້ໝວກກັນກະທົບໃຊ້ໄວ້ເຮັດຫຍັງ? ຂໍ້ໜຶ່ງເນາະ ໃຊ້ໄວ້ໃສ່ເວລາຂັບຂີ່ເພື່ອປ້ອງກັນອຸບັດຕິເຫດ. ຂໍ້ສອງ ໃຊ້ໄວ້ໃສ່ທຸກຄັ້ງໃນເວລາຂັບຂີ່ເພື່ອປ້ອງກັນການບາດເຈັບທີ່ຫົວເວລາເກີດອຸບັດຕິເຫດ. ຂໍ້ສາມ ຖືກໝົດທຸກຂໍ້ເນາະ. ເຈົ້າ. ຕິກໄປຂໍ້ໃດຖືກ. ບັດນີ້ມາຂໍ້ຫົກ ໃສ່ໝວກກັນກະທົບແບບໃດຈຶ່ງຖືກຕ້ອງ? ຂໍ້ໜຶ່ງ ໃສ່ສາຍຮັດຂ້າງໃຫ້ແໜ້ນພໍດີ ຫຼື ໃຫ້ສາມາດສອດນິ້ວມືໄດ້ໜຶ່ງນິ້ວ. ຂໍ້ສອງ ໃສ່ສາຍຮັດຂ້າງ ໃສ່ໃຫ້ຫຼວມໄວ້ເພື່ອບໍ່ໃຫ້ອຶດອັດໃນເວລາຂັບຂີ່. ຂໍ້ສາມ ໃສ່ສາຍຮັດຂ້າງ ໃຫ້ສາຍຮັດຢ່ອນລົງ ຫຼື ໃຫ້ສາມາດສອດນິ້ວມືເຂົ້າໄດ້ຢ່າງໜ້ອຍສອງນິ້ວເນາະ. ລອງສົມມຸດເບິ່ງເນາະ. ບັດນີ້ມາຂໍ້ເຈັດ ຄວາມເຄັ່ງຍານຂອງໂສ້ຕ້ອງໃຫ້ຢູ່ໃນລະດັບໃດຈຶ່ງຖືກຕ້ອງ? ມັນມີ 5 ຫາ 10 ມິນເນາະ ກັບ 10 ຫາ 15 15 ຫາ 20 ແລ້ວກະ 15 ຫາ 20 ເອົາຂໍ້ໃດກໍໄດ້ເນາະ ທີ່ເຮົາຄິດວ່າຖືກເນາະ. ເຮົາຄິດວ່າຖືກ. ບັດນີ້ມາຂໍ້ແປດ ບັດນີ້ ຄວາມເຄັ່ງຍານຂອງຄັນຫ້າມລໍ້ຕ້ອງໃຫ້ຢູ່ໃນລະດັບໃດຈຶ່ງຖືກຕ້ອງ? 5 ຫາ 10 ມິນ, 10 ຫາ 15 ມິນ, 15 ຫາ 20 ມິນເນາະ. ຂໍ້ໃດກໍໄດ້ ຕິກເອົາ. ບັດນີ້ມາຂໍ້ເກົ້າ ຖ້າຄັນຫ້າມລໍ້ເຄັ່ງໂພດຈະມີຜົນເສຍແນວໃດ? ຂໍ້ໜຶ່ງເນາະ ຫ້າມບໍ່ຢູ່. ຂໍ້ສອງ ຈະເຮັດໃຫ້ຫ້າມລໍ້ຕິດ ເບຣກຕິດ ແລະ ການຫ້າມລໍ້ຫ້ຽນໄວ. ຂໍ້ສາມ ເວລາຢຽບຫ້າມລໍ້ຈະເຮັດໃຫ້ລົດເຈືອກເສຍຫຼັກໄດ້ງ່າຍເນາະ. ເອົາຂໍ້ໃດກໍໄດ້ເນາະ. ບັດນີ້ຂໍ້ສຸດທ້າຍ ຖ້າຄັນຫ້າມລໍ້ຍານໂພດຈະມີຜົນເສຍແນວໃດ? ຫ້າມບໍ່ຢູ່ເນາະ ຈະເຮັດໃຫ້ຫ້າມລໍ້ຕິດ ເບຣກຕິດ ກາບເບຣກລໍ້ຫ້ຽນໄວ. ເວລາຢຽບຫ້າມລໍ້ຈະເຮັດໃຫ້ລົດເຈືອກເສຍຫຼັກໄດ້ງ່າຍ. ບັດນີ້ໝົດທຸກຂໍ້ແລ້ວເນາະ. ແມ່ນ້ອຍ ຄຳຖາມທີ່ວ່າເຮົາທວນ ຫຼືວ່າເຮົາຕອບມານີ້ ເປັນຄຳຖາມທີ່ໃຊ້ການສອບເສັງບໍ່ ຫຼືວ່າເປັນຄຳຖາມທີ່ເພິ່ນໃຫ້ຊ້ອມໃຫ້ຫຍັງ? ອັນນີ້ຈະເປັນຄຳຖາມເພິ່ນໃຫ້ຊ້ອມເນາະ ຈະບໍ່ແມ່ນຄຳຖາມສອບເສັງ. ເຈົ້າ. ເວລາສອບເສັງນີ້ຈະມີຄຳຖາມສະເພາະອີກໝວດໜຶ່ງ. ໝວດໜຶ່ງ ກະ ແຕ່ວ່າມັນກໍຕ້ອງກ່ຽວພັນຄ້າຍໆຄືກັນເນາະ. ນີ້ລະ ຫຼືວ່າມີບາງຂໍ້ມັນຈະມີຢູ່ໃນທີ່ເຮົາຊ້ອມມາຢູ່ໃນນີ້ກໍມີ ມີບໍ່? ກໍມີຄ້າຍໆກັນນີ້ແຫຼະ ຄ້າຍໆກັນ ແຕ່ວ່າຈະບໍ່ແມ່ນຂໍ້ທີ່ແບບວ່າຄືເຮົາມາຊ້ອມແບບນີ້ເນາະ ແລ້ວແຕ່ເພິ່ນຊິສົ່ງໃຫ້ ເພາະວ່າຄຳຖາມນີ້ມັນຂອງທາງພາກລັດເພິ່ນສົ່ງໃຫ້ເນາະ ເຮົາຈະຕອບຕາມນັ້ນ. ແຕ່ຖ້າວ່າຕອບໃນນີ້ໄດ້ ເຂົ້າໄປເທື່ອໃດກໍຕອບໄດ້ຕະຫຼອດ. ນີ້ກໍມີເປີເຊັນທີ່ວ່າ ໄປຊ້ອມຢູ່ໃນນີ້ເນາະ ແບບວ່າຊ້ອມຕອບ ຊ້ອມຕອບ ເຮົາຈະໄດ້ວັດແທກວ່າເຮົາຫັ້ນແບບວ່າຖືກເທົ່າໃດ ຜິດເທົ່າໃດເນາະ ເຮົາຈະຮູ້ແບບນັ້ນ ແລ້ວເວລາໄປສອບ ເຮົາກໍຈະມີໂອກາດທີ່ວ່າຈະເຮັດໃຫ້ເຮົາຜ່ານ ແມ່ນ ມື້ເສັງນີ້ເຮົາກໍມີໂອກາດຜ່ານ ເຈົ້າ ກວ່າທົ່ວໄປເນາະ. ເຈົ້າ. ເພາະວ່າອັນນີ້ເປັນຄຳຖາມເປັນການຊ້ອມຊື່ໆເນາະ ບໍ່ແມ່ນຄຳຖາມສອບເສັງເນາະ. ເຈົ້າ. ໃຫ້ເຂົ້າໃຈ. ຫຼັງຈາກແລ້ວແລ້ວ ເຮົາກໍມາກົດ Finish ເນາະ. Finish ເຈົ້າ. ເພິ່ນຈະຖາມຂຶ້ນມາວ່າ ໝັ້ນໃຈບໍ່ໃນການສົ່ງຄຳຕອບເນາະ. ເຮົາກໍຕອບວ່າ ໝັ້ນໃຈ ຈັ່ງໂອເຄເນາະ. ກົດໂອເຄໄປ. ຕອນນີ້ເຫັນບໍ່? ເຫັນ. ຂຶ້ນມາແມ່ນຫຍັງ? ສີແດງຂຶ້ນມາ ຕົກເນາະ. ຕົກແລ້ວເນາະ. ຖ້າຜູ້ໃດບໍ່ໄດ້ຊ້ອມ ບໍ່ໄດ້ເບິ່ງ ບໍ່ໄດ້ອ່ານປຶ້ມແລ້ວມາຊ້ອມ ຈະເຮັດໃຫ້ເຫັນ ໄດ້ວ່າຕົກແບບນີ້ເນາະ. ແມ່ນ. ຖ້າວ່າ ຕົກແບບນີ້ ຖ້າວ່າມາຊ້ອມດຸໆບໍ ຫຼືກໍເຮົາອ່ານປຶ້ມອ່ານຫຍັງໄດ້ແລ້ວ ແລ້ວເຮົາຈຶ່ງຄ່ອຍມາ ຫຼືວ່າເຂົ້າມາຊ້ອມ ເຂົ້າມາໃນເວັບໃນມືຖືເນາະ ເຮົາຈະເຂົ້າຊ້ອມຕອບ ຊ້ອມຕອບຕະຫຼອດ ແລ້ວກໍຈະເຮັດໃຫ້ເຮົາ ມັນຈະມີຄວາມຖືກ ຫຼືວ່າຄວາມອັນນັ້ນຫັ້ນຫຼາຍຂຶ້ນເນາະ. ມັນຈະໄດ້ເນາະ. ມັນຈະໄດ້ຫຼາຍຂຶ້ນເນາະ. ຄັນຄົນບໍ່ຄ່ອຍໄດ້ອ່ານປຶ້ມນີ້ກໍເຂົ້າມາຕອບນີ້ກໍຈັ່ງຊີ້ແຫຼະ ຈະບໍ່ໄດ້ແບບນີ້ເນາະ. ເຈົ້າ. ແຕ່ວ່າປົກກະຕິນີ້ຄັນໄດ້ອ່ານໃນປຶ້ມນີ້ກໍຈະຕອບຄຳຖາມໄດ້ເນາະ. ເຈົ້າ. ເພາະວ່າຄຳຖາມນີ້ຈະມີຢູ່ໃນປຶ້ມໝົດ ມີແຕ່ເວລາເສັງແລ້ວເພິ່ນຈະຫຍໍ້ເຂົ້າໃຫ້ມີຄຳຖາມໜ້ອຍລົງນະ. ເຈົ້າ. ແຕ່ວ່າວິທີເຂົ້າທາງເວັບໄຊຂອງໂຮງຮຽນນີ້ ເຂົ້າວິທີດຽວນີ້ເນາະ ຄືພິມທີ່ດາວິງສະຄູນເຂົ້າໄປເລີຍເນາະ. ແມ່ນ. ແລ້ວກໍເຂົ້າຕາມຂັ້ນຕອນທີ່ເພິ່ນແນະນຳໃຫ້ນີ້ເນາະ. ແມ່ນ. ແລ້ວກໍໄປຊ້ອມຢູ່ໃນນີ້ເນາະ. ແມ່ນ. ອັນນີ້ຖືວ່າສິ້ນສຸດແລ້ວເນາະ ເຮົາກໍອອກ ກົດອອກໄດ້ເນາະ. ອັນນີ້ກໍແມ່ນການສາທິດເນາະ ການເຂົ້າເວັບໄຊຂອງໂຮງຮຽນທິບ. ເຈົ້າ. ເປັນຈັ່ງໃດ ເຂົ້າໃຈບໍ່ເນາະບັດນີ້? ພໍເຂົ້າໃຈແລ້ວເນາະ. ພໍເຂົ້າໃຈຢູ່ເນາະ. ເຈົ້າ. ເຂົ້າຕາມນີ້ເລີຍ ແລ້ວກໍເລື່ອນໆຂຶ້ນໄປ ເຮົາຈະເຫັນຄຳວ່າ ມັນຈະມີເວັບ ເປັນຢູທູບເນາະ. ເຈົ້າ. ມີແຕ່ເຮົາເຂົ້າໄດ້ແລ້ວ ເຮົາກໍຈະໄປຝຶກຕອບຄຳຖາມຢູ່ໃນນີ້ເນາະ. ເວລາເຮົາເຂົ້າຖືກຕ້ອງແລ້ວກໍຈະຕອບໄປລະ ມັນກໍຈະເທັດຄຳຖາມວ່າໃຫ້ເຮົາວ່າ ມື້ນີ້ເຮົາຊ້ອມຫັ້ນມັນຖືກຈັກຂໍ້ບໍ່ ຫຍັງ ມັນຈະວັດໃຫ້ເຮົາເລີຍເນາະ ໄດ້ຈັກເປີເຊັນ ຜ່ານຫຼືຕົກ ມັນຈະຮູ້ຢູ່ໃນນີ້ເລີຍເນາະ. ແມ່ນ. ເຈົ້າ ເຈົ້າ ເຈົ້າ. ກໍຈະມີເປັນ ນອກຈາກເວັບໄຊຂອງໂຮງຮຽນແລ້ວ ກໍຈະມີຊ່ອງຢູທູບ ເປັນຄລິບວິດີໂອເນາະ. ເຈົ້າ. ສາມາດເຂົ້າໄປເບິ່ງ ໄປຮຽນຮູ້ ເພາະວ່າເຮົາມີການສອນ. ອໍ ຍັງມີຢູທູບຂອງໂຮງຮຽນອີກເນາະ. ແມ່ນ ເປັນຢູທູບທີ່ເຮົາເຮັດເປັນຄລິບວິດີໂອເນາະ ສອນ ເຈົ້າ ວິທີການເຂົ້າຮູບຕ່າງໆ ໃນເວລາສອບເສັງບໍ ຫຼືວ່າມີເຕັກນິກດີໆຫຼາຍໆຢ່າງເນາະ. ອໍ ມັນຈະເປັນຢູທູບຂອງໂຮງຮຽນທິບເລີຍບໍ? ແມ່ນ ທິບດາວິງສະຄູນເລີຍບໍ? ທິບສະຄູນ ທິບສະຄູນເນາະ. ແມ່ນລະ. ເຮົາສາມາດເຂົ້າໄປເບິ່ງໄດ້ເນາະ. ເຂົ້າໄປເບິ່ງໄດ້. ມັນຈະມີສາທິດ ຫຼືວ່າມີຮູບແບບການຕ່າງໆ ທີ່ວ່າມີຄລິບມີຫຍັງ ແມ່ນ ລາຍລະອຽດຢູ່ໃນນັ້ນເນາະ. ແມ່ນ ຈະສຳລັບຜູ້ທີ່ບໍ່ມີເວລາມາຊ້ອມເນາະ ກໍເຂົ້າໄປເບິ່ງໃນຊ່ອງຢູທູບໄດ້ ເພື່ອວ່າໃຫ້ຮຽນຮູ້ໄວ້ກ່ອນ ເຈົ້າ ແລ້ວຈຶ່ງຄ່ອຍມາຊ້ອມຕົວຈິງ ມັນຈຶ່ງເຂົ້າໃຈງ່າຍ. ເຈົ້າ ເຈົ້າ. ຈະເຂົ້າໃຈງ່າຍກວ່າແບບມາແລ້ວມາໂດຍທີ່ບໍ່ໄດ້ເບິ່ງມາກ່ອນຊີ້ນະ. ເຈົ້າ ເຈົ້າ. ເນາະ. ເຈົ້າ ຕາມນີ້ເນາະ. ເຈົ້າ ຂອບໃຈຫຼາຍໆ ເອື້ອຍນ້ອຍທີ່ແນະນຳວິທີໃຫ້ຮູ້ຈັກເຂົ້າເວັບໄຊ ຫຼືວ່າຢູທູບຂອງໂຮງຮຽນທິບເນາະ. ຂອບໃຈຫຼາຍໆ ຖ້າເປັນຫຍັງບໍ່ເຂົ້າໃຈຫຼືຫຍັງກໍຈະສອບຖາມມາໄດ້ເນາະ ທາງໂຮງຮຽນ. ເຈົ້າ ເຈົ້າ ຂໍຂອບໃຈຫຼາຍໆ ເອື້ອຍນ້ອຍ. ຂອບໃຈ.